ເອົາ ພີ່ນ້ອງ ທັກທາຍສະບາຍດີຍາມແລງໆ. ຕອນນີ້ກໍເປີດຄລິບຢູ່ທີ່ບ້ານດົງຫົວຄຳ ເມືອງໄຊພູທອງ ແຂວງສະຫວັນນະເຂດ. ຕອນນີ້ເຮົາກໍມາເລາະບ້ານພີ່ນ້ອງ ຫຼືວ່າມາຍ່າງຫຼິ້ນ. ເຮົາຊິພາພີ່ນ້ອງເບິ່ງບັນຍາກາດຕອນຍາມແລງໆເນາະພີ່ນ້ອງ. ໄປເບິ່ງໄປຊົມນຳກັນ. ສະບາຍດີ ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ ວ່າພີ່ນ້ອງຝັ່ງໄທ ຝັ່ງລາວ ພ້ອມດ້ວຍພີ່ນ້ອງທາງຕ່າງປະເທດ ກະຍິນດີເດີ ຍິນດີເຂົ້າມາເບິ່ງເຂົ້າມາຊົມທາງຊ່ອງມົນບ້ານນາ. ຕອນນີ້ເຮົາກໍຊິມາຫຼິ້ນນຳໝູ່ເນາະ. ເພິ່ນອັນນະ ຕາກມັນເດີພີ່ນ້ອງນະ. ຫຼັງຈາກແລ້ວເຂົ້າແລ້ວນ້ຳ ເພິ່ນກໍຊິມາກົ່ນມັນ ເພາະວ່າບ້ານນີ້ເຮັດກະເສດ ປະມານວ່າກະເສດເສດຖະກິດພໍພຽງ ນຳຮົ້ວນຳເຮືອນເນາະ ນຳແຕ່ລະຄົວເຮືອນເພິ່ນກໍຊິປູກມັນ ຫຼັງຈາກທີ່ແລ້ວເຂົ້າແລ້ວນ້ຳເນາະ. ເປັນອາຊີບເສີມເລັກໆນ້ອຍໆ ແຕ່ວ່າເວລາເພິ່ນຂາຍກໍໄດ້ເປັນ 20 ລ້ານ 30 ລ້ານພຸ້ນເດ້ພີ່ນ້ອງ 30 ລ້ານກີບ ເປັນເງິນໄທກໍລະໝື່ນສອງສາມໝື່ນນີ້ລະ. ປູງາມອີ່ຫຼີເນາະ ເນາະ. ແລ້ວລະບໍ່? ຢຽບໄດ້ບໍ່ນີ້? ໄດ້ ໄດ້ ຮະ? ເຫຼືອແຕ່ນີ້ ໜຶ່ງ ສອງ ສາມ ແກ່ນີ້ນະ. ຕະກ້າເອງ ແຕ່ພຸ້ນຢຽບໄດ້ ບໍ່ກ້າຢຽບໄດ້ ຢ້ານມັນເປດມັນເພ. ປາດໂທ້ ເຮືອນເພິ່ນກໍງາມອີ່ຫຼີ ຊົງນີ້ເນາະ ງາມແຫຼະ. ຂ້າງບົນນີ້ ຊຸມເຈົ້າບໍ່ເປັນຄົນເຮັດ? ບໍ່ ໂອ້ ເພື່ອນໝູ່ມັນ. ໂອ້ ອັນນີ້ກໍສີມືອີ່ຫຼີໄດ໋ນີ້ ນີ້ຂ້າງບົນນີ້ກໍໄດ້. ຍ່າງໄປນີ້ບໍ່? ໂອ້ ສີມືຈົບມາແຕ່ໄທພຸ້ນໄດ໋ນີ້ ຮຽນມາຈາກໄທພີ່ນ້ອງເອີຍ ສີມືແຮງງານລາວ. ປາດໂທ້ ຄັກອີ່ຫຼີຂ້າງບົນກະ. ຂ້າງລ່າງນີ້ຜູ້ໜຶ່ງບໍ່? ຊຸມເຈົ້າບໍ່? ກະໂລນະ ຊຸມເຮົາ. ຊຸມເຈັດເປັນຄົນຕິດເນາະ ຕິດກະໂລ ຕິດກະເບື້ອງ. ບາງປະຕູກໍແມ່ນ. ຄັກໆໆ ສີມືມາຈາກໄທເນາະ. ຂ້ອຍໄປແລ້ວຂ້ອຍບໍ່ໄດ້ຫຍັງເລີຍ ບໍ່ໄດ້ອາຊີບເລີຍ. ບໍ່ໄດ້ອາຊີບເລີຍ ໂຮງງານໄປຕິດໝົດ. ວ້າຍ ໃຜຊິມີທຶນເຮັດ? ຕິດກະເບື້ອງເລີຍເນາະ. ປູແລ້ວ ແລ້ວກໍຢາແນວແລ້ວຕິ. ຖືວ່າຂ້າງບົນນີ້ເພິ່ນແລ້ວແລ້ວຫວາ? ແລ້ວຄັກແລ້ວເນາະ ສົມບູນແລ້ວເນາະ. ຊ່ອງນີ້ເປັນໄຟເດ້. ເປັນໄຟແສງສີເດ້. ນີ້ໃດ໋. ໂອ້ຍ ວ້າຍ ຖືວ່າບໍ່ແມ່ນໄຟຫວາ ມີໄຟແສງສີເດ້. ໃຜຄືອອກແບບຄັກແທ້? ບໍ່ທຳມະດາເດ້ ເຮັດເຮືອນຊ່ຳນີ້ກໍໝົດຫຼາຍແສນເດ້ເນາະເຮີ້ຍເນາະ. ຮະ? ໝົດຫຼາຍແສນເດ້ ເຮັດເຮືອນຊ່ຳນີ້ເນາະ. ບໍ່ ໄຟສອງ ບໍ່ ໄຟ ແຕ່ເຂົ້າໄຟນີ້ 30,000. ເຂົ້າໄຟນີ້ 30,000. ໄຟນີ້ແມ່ນແທ້ແຫຼະ ໄຟນີ້ ໄຟນີ້ແລ້ວ. ກໍ່ແລ້ວກໍເປີດຕິ ເປີດ ມັນຄ່ຳແລ້ວ ເປີດໂລດ. ແມ່ນ ເຮົາເປີດເບິ່ງ ໃຫ້ເບິ່ງຊື່ ເປີດໃຫ້ເຫັນຮຸ່ງເຫັນງານພ້ອມແລ້ວ. ພັດລົມກໍເປີດໄດ້. ບໍ່ ພັດລົມບໍ່ເປີດ ມັນໜາວ. ເປີດບໍ່? ມັນໜາວ ມັນໜາວ. ແຕ່ຈັກວ່າຮຸ່ງເທົ່າທາງນອກບໍ່ຈັກ. ອັນຊ່າງໄຟນີ້ກໍພວກຊ່າງໄຟພຸ້ນແຫຼະມາໃສ່ເນາະ. ຊ່າງໄຟ. ໂອ້ ຄັກໆ ຊ່າງໄຟ ບ້ານເຮົາກໍທັນສະໄໝເດ້ນີ້. ເບິ່ງຫຼອດໄຟແສງສີເດ້. ບໍ່? ໂອ້ ເຕັງກໍຄິດຢາກເຮັດນ້ອຍໆງາມໆເລີຍແຫຼະເຮືອນ ຕ້ອງເຮັດໃຫຍ່. ເອົາໂຕຄິດເບິ່ງໄຟແຖວນີ້ ແຖວນີ້ມັນຍາວໄປເລີຍໄດ້ໄຟ ໂຄ້ງຕາມນີ້ໄປເລີຍ ແລ້ວມັນເປີດ ມັນຊິມີຣີໂມດເອົານະ ກ້ອງຣີໂມດ. ເຮັດເນາະ ເຮັດເຮືອນຄືມື້ນີ້ບໍ່ຕ້ອງເຮັດໃຫຍ່ເນາະ. ໂອ້ຍ ເຮັດໃຫຍ່ໆ ພໍຢູ່ພໍ. ເຮັດນ້ອຍໆ ງາມໆ. ເຈົ້ານີ້ຈັກ ເຮົາເຮັດທຳມະດາ. ນີ້ຊ່ຳນີ້ກໍແจ๋ວແລ້ວນີ້. ເອົາຊ່ຳໜຶ່ງນີ້ເລີຍ. ເຮັດນ້ອຍໆ ງາມໆ ບາດນີ້ທາງໜ້າບ້ານເຮົາກໍປູກຕົ້ນໄມ້. ແມ່ນ. ນັ່ງເຮັດຮົ່ມເຮັດເງົາ. ສີແດງ ເປີດຢູ່ບໍ່ໄດ້ສີແດງ. ປິດໄປ ສີແດງ ສີຂາວ. ແບບລົດທົວເລີຍເນາະ ເນາະ. ແບບດຽວກັບລົດໂລດ. ລົດແຫຼະ. ຄັກໆໆ. ໂອ້ ສີມື ໄອເດຍໃໝ່. ຕົວເບິ່ງຕົວຕັດ ກະໂຫຼນ ລາຍດຳອ້ອມເລີຍ ລາຍດຳອ້ອມເລີຍ. ໂອ້ ຄັກ ສຸດຍອດ. ເຮັດອັນນີ້ມັນບໍ່ໄຫວ ສາບ. ໂຕນັ້ນເປັນພະແນກສາບບໍ່? ບໍ່ ເຮົາກຳມະກອນ. ກຳມະກອນເພິ່ນ ຖືວ່າເປັນລູກນ້ອງເນາະ. ລູກນ້ອງ. ໂຕກໍຢູ່ກຸງເທບ ກໍຄືກໍ່ສ້າງ. ເຮົາຊິເຮັດອັນນີ້ ເຮັດເສົານີ້. ເຮັດກົມບໍ່? ເຮັດກົມເຮັດຫຼ່ຽມແລ້ວແຕ່. ໂອ້ ເສົາອັນນີ້ ຄັນລູກຄ້າຢາກໄດ້ກໍເຮັດກົມບໍ່? ແລ້ວແຕ່ຜູ້ຢາກໄດ້ ຢາກໄດ້ເຮັດແບບໃດ. ອໍ ໂຕ ຊິເອົາໄມ້ບໍ່ ຫຼືຊິເອົາແນວໃດກໍກົມບໍ່ ຫຼືຫຼ່ຽມເອົາ ແລ້ວແຕ່ຜູ້ມັກນະ. ໂຕນີ້ຖະໜັດທາງນີ້ເນາະ ໂຕນີ້ ອັນນັ້ນປູກະເບື້ອງ. ຄັກໆ ໄປກຸງເທບກຸງໄທຈົນໄດ້ອັນສີມືແຮງງານ ພີ່ນ້ອງເອີຍ ຄັກແລ້ວ. ແຕ່ວ່າຖ່າຍເຮົາ ບໍ່ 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 ຖ່າຍແລ້ວ ບໍ່ໄດ້ເອົາອອກ ບໍ່ໄດ້ເອົາໃສ່ ບໍ່ໄດ້ເອົາໃສ່. ໂອ້ຍ ດຽວຢູ່ໜ້າມັນເພິ່ນກໍເຮັດແລ້ວເນາະ ເພິ່ນກໍແຕ່ງແລ້ວເນາະ. ເຮືອນເຈົ້າບໍ່ລະ? ປັດ ເຈົ້າຄືໄດ້ເຮືອນງາມແທ້? ຮະ? ເຈົ້າຮູ້ຈັກບໍ່ນີ້? ເຈົ້າຮູ້ຈັກບໍ່ລຸງມົນໄດ໋ນີ້? ຮະ? ລຸງຂ້າວໄດ໋ນີ້? ອໍ ເຈົ້າໄດ້ເຮືອນງາມອີ່ຫຼີເນາະ. ພໍ່ເຈົ້າຫາເງິນເກັ່ງອີ່ຫຼີ ຈົນໄດ້ເຮືອນງາມເບິ່ງເລີຍ. ໂອ້ ຮະ? ເກັ່ງໃສ? ເກັ່ງ. ໄດ້ຂາຍມັນຊ້ຳ. ຮະ? ບໍ່ໄດ້ຂາຍມັນ. ໂອ້ ຄັນນຳຂາຍມັນເຈົ້າແຮ່ງຊິໄດ້ຫຼາຍ. ບໍ່ ຂາຍມັນຂາຍໝູເລີຍເນາະ. ຂາຍໝູ. ຂາຍໝູຂາຍມັນ ຂາຍມັນເຈົ້າກໍໄດ້ຫຼາຍລ້ານເລີຍນີ້. ເທົ່າໃດ? ວ້າຍ 30 ລ້ານພຸ້ນແລ້ວ 20 ລ້ານພຸ້ນແລ້ວ. ນີ້ເປັນບັນຍາກາດພີ່ນ້ອງ ຢູ່ທີ່ ສປປ ລາວ. ເຮືອນ ບ້ານດົງຫົວຄຳ ເມືອງໄຊພູທອງ ພີ່ນ້ອງ ມາຣີວິວເຮືອນເພິ່ນພີ່ນ້ອງ. ປາດຕະ ງາມອີ່ຫຼີນີ້ ເຮືອນຄັກ ເຮືອນຄັກ ເຮືອນງາມ. ບໍ່ຕ້ອງເຮັດໃຫຍ່ເຮືອນນີ້ ເຮັດສ່ຳນີ້ແຫຼະ ນ້ອຍໆ ງາມໆ ໄປຊີ້ເນາະ. ເຮັດພໍດີຢູ່. ເຮັດໃຫຍ່ຫຼາຍກໍ ໂອ້ຍ ການກວດ. ແມ່ນ ເຮັດສ່ຳນັ້ນແລ້ວກໍຫ້ອງນອນ ບໍ່ຈັກກໍຕິດແອເນາະ. ຕິດຫ້ອງ ສະເພາະຫ້ອງແອຫ້ອງນອນ. ເອົາແຕ່ໝ່ອງນອນແລ້ວມັນຈັ່ງບໍ່ເປືອງແອ. ໂຕນີ້ກໍປະທຳມະດາ ທຳມະຊາດ. ປ້າ ເຈົ້ານີ້ກໍສີມືຄັກເລີຍເຈົ້າກໍໄດ້ ປະສົບການກໍ່ສ້າງຢູ່ຫຼາຍປີແລ້ວ ກຸງເທບເນາະ. ວ່າຫຼາຍປີເລີຍ. ຮະ? ອາຊີບເລີຍນະ ວ່າຊັ້ນເຖາະ. ອໍ ຢູ່ກຸງເທບມາໄດ໋. ໄປເບິດ ໂຮງໝໍ ໂຮງງານ ຮ້ານອາຫານ ໂຮງຊຸບ. ເຮັດໄປເບິດ. ເລື່ອຍຍັງບໍ່ທໍ່ໂຕນີ້ຄືເກົ່າ. ແບບນີ້ມັນໄດ້ອາຊີບຕິດໂຕຕິດມືເຮົາມາເດ້. ໝໍນັ້ນກໍເປັນຄົນກໍ່ສ້າງຄືກັນ ໝໍນະ ໝໍຈູມຫະ. ເພິ່ນພາຍຈັບເຊື່ອມ. ໂອ້ ເພິ່ນພາຍເຮັດ ພວກສາບ ພວກຈັບເຊື່ອມ. ພໍດີມາຢູ່ນຳກັນໄດ້ເລີຍ. ຄັກໆ ຄັກເລີຍ. ເຮົານີ້ມາແຕ່ກຸງເທບກຸງໄທນີ້ ເຮັດຫຍັງບໍ່ເປັນນຳໝູ່ແຫຼະ. ບໍ່ມີອາຊີບ. ຄົງໄປອຸດສາຫະກຳຝ່າຍຜະລິດຂ້ອຍ ບໍ່ມີເຄື່ອງຈັກຜະລິດແລ້ວມັນກໍບໍ່ໄດ້ໂລດແຫຼະ. ບໍ່ເປັນນຳໝູ່. ເຂົາຊິມາຜະລິດອະໄລຢູ່ເປັນຍີ່ປຸ່ນພຸ້ນ. ຂໍຂອບໃຈຫຼາຍໆ ມາຖ່າຍຄລິບ ມາເບິ່ງບັນຍາກາດເພິ່ນເຮັດເຮືອນ ໄດ້ຍິນວ່າເພິ່ນເຮັດເຮືອນ ກໍເລີຍເດີນມາທາງນີ້. ເອົາ ພີ່ນ້ອງ ມາທາງນີ້ກໍຈະໄດ້ຂໍປິດຄລິບໄວ້ກ່ອນ. ຖ້າຊື່ນຊອບກໍກົດໄລ ກົດແຊ ກົດຊັບສະໄຄຣບ໌ນຳພີ່ນ້ອງ ເພື່ອບໍ່ພາດຄລິບໃໝ່ໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ໄປແລ້ວພີ່ນ້ອງ ພົບກັນໃໝ່ຄລິບໜ້າ. ບາຍບາຍ.